ເຮືອນງາມເດ້ ເຮືອນມຸງໃບຕອງຄໍອັນນີ້ ປູກໄມ້ເນາະ. ອໍ ຄັກເນາະ ເຂົາເຮັດເນາະ. ເບິ່ງໆເດີ ໂອ້ ຕະຫຼາດ ເຈົ້າ ສະບາຍດີ ຊິນເຈົ້າ ຊິນເຈົ້າ. ສຸດຍອດບັນຍາກາດຢູ່ທີ່ຊົນນະບົດ. ຖ້າເຮົາມີມາເບິ່ງນີ້ ເຮົາຈະບໍ່ໄດ້ເຫັນ. ຖ້າຜູ້ໃດຢາກມາສຳຜັດດ້ວຍຕົວເອງກໍມາໄດ້ເດີຄົນນີ້. ທັກທາຍສະບາຍດີພໍ່ແມ່ພີ່ນ້ອງ ສະບາຍດີ FC ທຸກທ່ານທີ່ກຳລັງຕິດຕາມ ແລະ ຮັບຊົມເດີ. ມື້ນີ້ຕອນເຊົ້າເວລາ 6 ໂມງນະ ຂ້ອຍຢູ່ທີ່ບ້ານລະວິງລະເວີນ ເມືອງເຊໂປນ ແຂວງສະຫວັນນະເຂດ ທຸກຄົນເອີຍ. ບັນຍາກາດຍາມເຊົ້າມື້ນີ້ຝົນຕົກນະ ຝົນຕົກແຕ່ມື້ຄືນ. ມື້ຄືນນີ້ຊຸມເຮົານອນຢູ່ທີ່ຫໍພັກອາຈານຈ້ອຍ ຢູ່ທີ່ໂຮງຮຽນປະຖົມລະວິງລະເວີນນີ້ລະນະ. ໂອ້ໂຫ ນອນຟັງສຽງຂຽດມະນາວຮ້ອງອອດແອດ ອອດແອດຢູ່ ເຫັນບໍ່? ຕື່ນມື້ເຊົ້າມາຍັງໄດ້ຍິນສຽງຮ້ອງມັນຢູ່ໃດ໋. ຖືວ່າທຳມະຊາດແຖວນີ້ອຸດົມສົມບູນ ຂອງຢູ່ຂອງກິນບໍ່ແພ້ທຸກຄົນເອີຍ. ຂຽດໂອດ ຂຽດມະນາວ ຂຽດນາ ໂອ້ ຫຼາຍສິ່ງຫຼາຍຢ່າງ. ຊາວບ້ານແຖວນີ້ຢູ່ກັນແບບງຽບສະຫງົບເລີຍ ເຫັນບໍ່? ມື້ນີ້ຝົນຕົກໃນຍາມເຊົ້າ ເພາະວ່າຝົນນີ້ ຝົນອຸຍມາແຕ່ຫວຽດນາມໃດ໋. ຜູ້ ເບື້ອງລາວເຮົາຈະຢູ່ເບື້ອງນີ້ ເຊິ່ງນີ້ໃດ໋ ທິດຕາເວັນຕົກ. ອາຍຝົນອາຍນ້ຳເໝາະມື້ນີ້ ຮອດ 8 9 ໂມງເຊົ້າ 10 ໂມງເຊົ້າຍັງມີເຫັນແສງຕາເວັນເດີ. ຖ້າວ່າບັນຍາກາດແບບນີ້ມືດຄຶ້ມໝົດເລີຍ. ອັນນີ້ຄືບັນຍາກາດຢູ່ໃນເຂດພູດອຍ ເຂດຫ່າງໄກສອກຫຼີກຂອງເມືອງເຊໂປນ ແຂວງສະຫວັນນະເຂດ. ບ້ານນີ້ເປັນບ້ານທີ່ໄກທີ່ສຸດແຫຼະຂອງເມືອງເຊໂປນ ແລະກະຂອງແຂວງສະຫວັນນະເຂດ. ອັນນີ້ຄືບ້ານທີ່ຕັ້ງຕິດຈອດກັບຊາຍແດນແຂວງກວາງບິງນະ. ເພາະວ່າເຮົາອອກໄປນີ້ມັນຄືກັບເມືອງເລທຸຍ ແຂວງກວາງບິງ ສສ ຫວຽດນາມນະ. ຫ່າງຈາກເມືອງເຊໂປນມາກໍປະມານ 80 ປາຍກິໂລກໍຈະຮອດນະ. ຖ້າວ່າຫ່າງທຽບເຊີເທດສະບານແຂວງ ກະຂົວມິດຕະພາບລາວໄທແຫ່ງທີສອງ ກໍຄືແຫ່ງມຸກດາຫານກັບສະຫວັນນະເຂດນີ້ ກໍປະມານ 280 ປາຍກິໂລ ທຸກຄົນ ກໍຈະຮອດໝູ່ບ້ານລະວິງລະເວີນແຫ່ງນີ້. ຫຼາຍຄົນກໍໜ້າຈະມີເຄີຍເຫັນ ແລ້ວກໍຫຼາຍຄົນກໍໜ້າຈະເຄີຍເຫັນມາແລ້ວ ເພາະວ່າຂ້ອຍມາຄັ້ງນີ້ກໍເປັນຄັ້ງທີຫ້າທີຫົກແລ້ວ ແຕ່ 2 ປີຜ່ານມານະ ຕັ້ງແຕ່ຂ້ອຍມາເປັນອາຈານສອນຢູ່ເຂດຈຸດສຸມຈຽງຕູບນະ. ເອົາ ຕອນເຊົ້າມື້ນີ້ກໍຊິໄດ້ພາທຸກຄົນຍ່າງທ່ຽວຊົມໝູ່ບ້ານ ແລ້ວກໍຊົມວິຖີຊີວິດຂອງພີ່ນ້ອງຊົນເຜົ່າບຣູເຮົາຢູ່ເຂດນີ້ ກໍຄືບ້ານລະວິງລະເວີນ ທຸກຄົນນະ. ເຂົາເຮັດແນວເລີຍຢູ່ຍາມຟ້າລົມຝົນຕົກ ຝົນຝອຍມາແຕ່ຫວຽດນາມ ທຸກຄົນນະ. ນີ້ ອັນນີ້ຄືອາຄານສະຖານທີ່ບ່ອນຮຽນ ສະຖານທີ່ການສຶກສາ. ເຮົາມາວັນເສົາວັນທິດເດີ. ມື້ນີ້ນາຍຄູເພິ່ນເມືອຢາມຄອບຄົວເພິ່ນຢູ່ເມືອງເຊໂປນພຸ້ນລະ ເມືອເອົາເຂົ້ານະ. ຊຸມເຮົາກໍນອນຫໍພັກເພິ່ນຫັ້ນ. ນີ້ ມື້ຄືນນີ້ຫີນກິນທຸກຄົນເດີ. ໂອ້ ມີຫີນ ເພາະວ່າຝົນຕົກນີ້ຫີນຫຼາຍໆ. ໂຕນັ້ນຈະເປັນຫໍພັກຫຼັງເກົ່າ. ເອົາ ມາແລ້ວມີເຢີເມີ ເມີແລ້ວມີເຢີມາ. ຂົງເຂດນີ້ໂຫດຫຼາຍ ເສັ້ນທາງຫຍຸ້ງຍາກລຳບາກ ເພື່ອຊິມາຮອດເສັ້ນທາງມາມີແຕ່ທະທັງເບິດ. ຢູ່ໃນໝູ່ບ້ານເຂົາເຈົ້າກໍມີຮ້ານຄ້າເລັກໆນ້ອຍໆ ທຸກຄົນ. ເອົາເຄື່ອງ ໄປຊື້ເຄື່ອງຊື້ຂອງມາແຕ່ຫວຽດນາມ ຜູ້ບາງຄົນອອກໄປຜາບັງພຸ້ນແຫຼະ ແລ້ວກໍເອົາມາຂາຍ ຈະເປັນນ້ຳຫວານບໍ ຈະເປັນນ້ຳມັນລົດ ສິ່ງທີ່ຂາດບໍ່ໄດ້ໃນຊຸມຊົນ ຈະເປັນມະເກືອກັບແປ້ງນົວ ຢາສີຟັນ ສະບູ ຢາສູບ ປະເພດເຫຼົ້າ ທີ່ວ່າມີຄວາມຕ້ອງການສູງໃນເຂດຊຸມຊົນທຸກຄົນ. ລົດຂົນສົ່ງໄປມາແຖວນີ້ສ່ວນຫຼາຍກໍເປັນລົດກະຕຽນນະ ລົດທີ່ກິນນ້ຳມັນແອັດຊັງ ທ່ຽວໄປທ່ຽວມາແຖວນີ້ ຜູ້ ລົດກະຕຽນນະ ເພາະວ່າເປັນລົດລຸຍ ລົດບຸກ ເສັ້ນທາງໂຫດໆແຖວນີ້. ໂທ້ ຄັກເຂົາເຮັດ ໂຊເຟີນີ້ກໍຕ້ອງຮ້ອຍ ໂຊເຟີມີຮ້ອຍນີ້ ມີຕ້ອງມາເຄືກໍໄດ້ທາງແຖວນີ້ ມັນມື່ນ ມັນຕະເລີດເຕີດເຕິງ. ພຸ້ນ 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 ໂອ້ ໄຫຼເລີຍໄດ໋. ຄັກ ຄັກ ຄັກ. ມີແຕ່ລົດອັນນີ້ແຫຼະແຖວນີ້ ໄປ. ອັນນີ້ຈະເປັນແຕ່ງເຮືອນແຕ່ງຢູ່ຄົວກິນຂອງຄອບຄົວເຮືອນຫຼັງແປດຫຼັງນີ້ນະ. ເອົາ ເຮົາມາຮອດຍາມນີ້ນີ້ ເສັ້ນທາງຍັງເປັນຂີ້ຕົມຂີ້ໂບະຢູ່. ໝູເຂົາແຖວນີ້ເຂົາເຈົ້າປ່ອຍເດີ ແຖວນີ້ ປ່ອຍໝູ ປ່ອຍງົວ ປ່ອຍຄວາຍແຖວນີ້ນະ ເພາະວ່າເຂົາເຈົ້າໄປເຮັດໄຮ່ຢູ່ຊັ້ນເລີຍ ປູດ ເຮັດຢູ່ຈອມພູສູງໆ ບ່ອນທີ່ມີສັດລ້ຽງ. ນີ້ໝູນີ້ ເຫັນບໍ່? ປ່ອຍຕະຫຼອດ ໝູມັນຈະຕຸ້ຍຈະຖີ່ ມັນຈະໄປຫາກິນຕາມທຳມະຊາດຂອງມັນ. ປູ້ ຂ້ອຍມັກບັນຍາກາດຍາມເຊົ້າ ງຽບສະຫງົບດີຂະໜາດເລີຍແຖວນີ້. ມີສຽງຕູ້ ມີສຽງເພງ ມີສຽງເຄື່ອງກົນຈັກຕ່າງໆ. ຜູ້ເລີ່ມມັກຄວາມງຽບສະຫງົບ ແມ່ນມານອນຢູ່ທີ່ບ້ານລະວິງລະເວີນ. ແຖວນີ້ຈະເປັນຂຸມໂບມທັງນັ້ນເລີຍ ແຖວນີ້ນະ. ຂຸມໂບມ ຂຸມລະເບີດໃນຍຸກສົງຄາມນະ. ເສັ້ນທາງທີ່ເຮົາຍ່າງນີ້ ກະລ້ວນແລ້ວແຕ່ເປັນເສັ້ນທາງໂຮຈິມິນໃນສະໄໝສົງຄາມໄດ໋. ນີ້ ເຫັນບໍ່ ເຂົາເອົາກ້ອນຂີ້ຫີນດຳໆ ດຳໆ ມາປູ ລົດຕັງລົດຊາແລ່ນແຖວນີ້ແຫຼະ ລຳລຽງສະເບງອາຫານໃນຍຸກສົງຄາມຕ່າງໆ. ໂອ້ ຂຸມໂບມ. ສະນັ້ນ ໃນຍຸກສົງຄາມນະ ເປັນເສັ້ນທາງຍຸດທະສາດ ຂົນສົ່ງອາວຸດສົງຄາມ ຫຼື ສະເບງອາຫານຕ່າງໆ ຂົນສົ່ງນ້ຳມັນທາງນີ້ແຫຼະ. ພຸ້ນແຫຼະ ອອກແຂວງກົງບິງ ຫຼື ເຊື່ອມຕໍ່ໄປ ປຸ ໄປຮອດອັນເມືອງບົວລະພາ ແຂວງຄຳມ່ວນ ທຸກຄົນນີ້. ເຊີງນີ້ໄປຈະເປັນບ້ານຫ້ວຍແຮດໄດ໋ ເຊີງນີ້ໄດ໋. ບ້ານຫ້ວຍແຮດຈະຄ່ອຍໄປກັບບ່າວຕຸກ ມື້ກ່ອນໆຫັ້ນລະ ໄປທາງນີ້ແຫຼະ. ເອົາຕຸ້ມລ້ານມາ ຕໍ່ເທື່ອນີ້ກໍໄດ້ກິນເດ້ ອຽນ. ພາສາເຮົາ ເຂົາເຈົ້າເອີ້ນວ່ານົ່ງ ນົ່ງ ແມ່ນອັນນີ້ແຫຼະ ປາອຽນ. ຫັ້ນເດ ມີກົກປາກູດຢູ່ນີ້. ມັນ ບ້ານລະວິງລະເວີນນີ້ ບ້ານເຮືອນເຂົາເຈົ້ານີ້ ເຂົາເຈົ້າຈະຕັ້ງແຈກຢາຍໄປຕາມປ່າເລີຍໄດ໋ ເປັນຈຸ້ມເປັນຈຸ້ມ ມັນຈະບໍ່ໄດ້ຖີ່. ສະນັ້ນ ເວົ້າໄດ້ວ່າກໍແມ່ນບ້ານປ່າບ້ານດົງກໍວ່າແມ່ນ ມັນມີແປນໄດ໋. ເຮົາກໍຕ້ອງໄດ້ຍ່າງໄປແຕ່ລະບ້ານແຕ່ລະເຮືອນ ເປັນຄຸ້ມເປັນຈຸເປັນຈຸໄປທຸກຄົນ. ອັນນີ້ຫ້ວຍຫຍັງນີ້? ຫ້ວຍລະວິງບໍ່? ຍັງບໍ່ແມ່ນເນາະ. ເສັ້ນທາງອັນນີ້ມີຕ້ອງແປກໃຈເດີທຸກຄົນ ເພາະວ່າມີບໍລິສັດ ເຂົາເຈົ້າໄປຮັບເໝົາເຮັດຊົນລະປະທານ ເຮັດຝາຍຕັນເອົານ້ຳ ເຂົາເຈົ້າຊິ ຕໍ່ໜ້າໄປນີ້ ພີ່ນ້ອງເຮົາຢູ່ທີ່ບ້ານລະວິງລະເວີນນີ້ຈະມີນາເຮັດແລ້ວນະ. ແຕ່ວ່າກຳລັງບຸກເບີກ ກຳລັງເຮັດຊົນລະປະທານ ເຮັດຕັນເອົານ້ຳ ນ້ຳຫ້ວຍແຖວນີ້ແຫຼະ ເຮືອປະຊາຊົນຢູ່ບ້ານນີ້ໄດ້ເຮັດນາ ຫຼຸດພົ້ນການຖາງປ່າເຮັດໄຮ່ປະມານນີ້. ໂອ້ ນ້ຳນີ້ໄຫຼຕະຫຼອດແລ້ງຕະຫຼອດປີເລີຍ ນ້ຳນີ້ ນ້ຳໃສ ນ້ຳໃສນ້ຳເຢັນແຖວນີ້. ປູປານີ້ເຂົາເຈົ້າໄປຊ່ອນແຖວນີ້ແຫຼະ ຊ່ອນເລາະໄປຕາມຮ່ອງຕາມຮ່ອງຫ້ວຍນີ້ແຫຼະ ພຸ້ນ ຂຶ້ນພຸ້ນ ມັນກະພໍໄດ້ກິນເດ້. ສຽງຕຳແຈ່ວອັນນັ້ນເຮີ ເປິກໆນະ ມາແຕ່ສຽງຕຳແຈ່ວດັງອີ່ຫຼີ. ກໍແຕ່ງຢູ່ຄົວກິນເຮືອນຫຼັງນັ້ນລະ ແຄມໂຮງຮຽນພຸ້ນ. ອາຍຝົນຂຶ້ນມາແຕ່ພູ ຄວັນຕວດໆຢູ່ຄັກ. ອໍ ໂຕ ຢູ່ກັນຢູ່ນີ້ປະເພງແຕ່ ເບິ່ງເດີ ໜຶ່ງຫຼັງຄາ ໜຶ່ງຢູ່ນີ້ ສອງ ສາມ ສີ່ ພຽງແຕ່ສີ່ຫຼັງຄາຈຸ່ມນີ້ ເປັນຈຸ່ມເປັນເຈ້ຢູ່ເດ້. ແລ້ວກໍຜ່ານປ່າດົງໂຕນັ້ນໄປປູ້ນ ວິດເຫຼົ່າໂຕນີ້ຈະມີອີກສອງສາມຫຼັງຄາເຮືອນປະມານນີ້ໄດ໋. ບ້ານປ່າບ້ານດົງ ທີ່ຫຼາຍໆຄົນມີທັນໄດ້ມາສຳຜັດດ້ວຍຕາໂຕເອງ. ຄັກໆ ເຮືອນງາມເດ້ ເຮືອນມຸງໃບຕອງຄໍອັນນີ້ ປຸກໃໝ່ເນາະ. ອໍ ຄັກເນາະ ເຂົາເຮັດເນາະ. ຈອນ ຈານທອງສີມາສອນປະຈຳຢູ່ນີ້ນະ ເຮືອນຫຼັງນີ້ບໍ່ທັນເກີດ. ເອົາ ໂອ້ ອີ່ຕົນໂງ່ໜາວເນາະຍາມນີ້. ຕະຫຼາດຂາຍເຄື່ອງມາພີ່ນ້ອງ. ຊື້ຂາຍຢູ່ພີ້ເລີຍເນາະ ຂາຍເຄື່ອງ. າຍຢາສູບ ຂາຍຊົງເຊີເນາະ. ໂທ້ ເບິ່ງໆເດີ. ໂອ້ ຕະຫຼາດ. ເຈົ້າ ສະບາຍດີ. ຊິນເຈົ້າ ຊິນເຈົ້າ. ຮະ ຈ້ອຍ ປຶມບໍ່? ປຶມເນາະ ຈ້ອຍເນາະ. ມາແຕ່ກະປາຍບໍ່? ໂອ້ ຫີນຫຼາຍ ສະງັນກັບ ສະອຶຍລຶສະງັນ. ອໍ ອັນນີ້ຄືການຄ້າການຂາຍ ການຊື້ເຄື່ອງເດີ ມັນມີຕະຫຼາດ. ສະນັ້ນຕະຫຼາດຕ້ອງໄດ້ມາຮອດຊຸມຊົນ. ເປັນຊົງເປັນເຊີ ກິນເພີເລີນີ້ ຈ້າກະໄນ ຈ້າໂຕຍ. ອໍ ຈ້າໂຕຍ ກິນໄກ່. ໂອ້ ຄັກເອີຍນີ້ ເບະໄປລະ ສະເດົາແກ. ໂອ້ ເຂົາເຈົ້າມານອນຢູ່ພີ້ເລີຍ. ເອົາມາຂາຍແຖວນີ້ລະ. ອໍ ລົດກໍມາຂາຍເຄື່ອງ ລຸຍຄັກເນາະ ລົດນີ້ເນາະ ອອຟໂລດເລີຍນີ້. ມີປາຂາຍພ້ອມນະເຮີ້ຍ. ຂ້ອຍຄິດວ່າລົດເຂົາມາສົ່ງແນວກິນສາວໆ. ບໍ່ແມ່ນ. ໂອ້ ນ້ຳມັນອັນນີ້ກໍໄດ້ເອົາມາຂາຍຮອດພີ້ເນາະ ແສງ. ອ້າຍ ຝົນຕົກ. ໝົກລຳຈັກນີ້. ລະດັບພຸ້ນແຫຼະ ມາຮອດພີ້ເລີຍ. ຕຳເຂົ້າ ນັ້ນ ທະຫານ ທະຫານຍາມ. ທຸກໆມື້ເຂົາເຈົ້າຈະໄດ້ຕຳເຂົ້າຈັ່ງຊີ້ແຫຼະ ມື້ເຊົ້າມື້ແລງ. ຖ້າວ່າເຂົ້າສານໝົດ ເຂົາເຈົ້າຕ້ອງໄດ້ຢູ່ເຮືອນຕຳເຂົ້າເປັນມື້ພຸ້ນໃດ໋. ຈະໄດ້ໂຈະການໄປເຮັດວຽກ ເພາະວ່າຄົນ ຫຼື ປະຊາກອນຢູ່ໃນເຮືອນມັນຫຼາຍ ການກິນເຂົ້າ ເຂົ້າສານມັນກໍຈະເປືອງແດ່ໜ້ອຍໜຶ່ງ. ສະນັ້ນບັນດາແມ່ຍິງຢູ່ໃນເຂດຊົນນະບົດນີ້ ມັນຈະອອກແຮງງານຫຼາຍກວ່າຜູ້ຊາຍ ອອກແຮງງານໜັກ. ເນາະ ຕຳເນາະ. ໂອ້ ເຮົາເຄີຍຕຳເຄເຂົາ ເຂົາເຈົ້າເຄີຍແລ້ວ ຢູ່ກັບມັນແຕ່ນ້ອຍໆ. ຫຼັງຈາກຕຳແລ້ວມາຟັກນີ້ເດ້ ອັນນີ້ເອົາໄປເກືອໝູ ເກືອໝູ ເກືອເປັດ ເກືອໄກ່. ອັນນີ້ກໍແມ່ນນີ້ນ້ອງ. ສົ່ງເສີໃຫ້ລູກໃຫ້ເຕົ້າ ຊື້ໄປ. ຍາມໜາວເນາະ ສະແງດເດ້ ເລີ່ມແລ້ວ ຍາມສະແງດແລ້ວເນາະ ກຽມໃຫ້ລູກ ຊື້ໃຫ້ລູກ ເຈິງໂອນກ່ອນ. ອັນນັ້ນມາແຫຼະ ນັ້ນກໍໝູກະຕົກ ໝູກະລຳ. ອໍ ໝູກະລຳເລີຍ ແສນກີບ. ຢູ່ນີ້ໃຊ້ເງິນດົງກັບເງິນກີບເນາະ ເງິນດົງກໍໃຊ້ເນາະ. ອໍ ປະຢວນໜຶ່ງ. ອໍ ໃຊ້ເງິນສອງຕະກຸນ ຕະກຸນເງິນດົງກັບຕະກຸນເງິນກີບເຮົາເອງ. ພໍ່ຄ້າຊາວຂາຍມາເຂດນີ້ກໍຕ້ອງໄດ້ເວົ້າເປັນພາສາບຣູເດ້ ໃນການຊື້ຂາຍເດ້. ຕະເຕ ຕະໄງລູເຊີນເປົາ ພັກຜ່ອນວັນເສົາ. ຕະ ຖືໃບຈູຍົດເຊີນເປົາໃນ. ໝາກໍເຝົ້າຢູ່. ໂອ້ ໄວເນາະ ລາວຟັດເນາະ. ເບິ່ງດູສະນະ ມີແຕ່ນ້ອຍເລີຍ ສະມີແຕ່ໂຕໃຫຍ່ທັງມັນເລີຍ. ຮຽບຮ້ອຍແລ້ວໂຕນີ້ ໜຶ່ງກລ່ອງມາຈື່ອັນນີ້ ມອມເລີຍເນາະ. ນ້ຳມັນກຸກ ນ້ຳມັນພືດ ແສນກີບ ຫຼື ແສນດົງ. ໂອ້ ເຂົາເຈົ້າຈະຟັດພ້ອມກັນເລີຍນະ. ໂອ້ ຂາຍ ເອົາຊົງເອົາເຊີມາຂາຍຢູ່ພີ້. ເລາະໄປຕາມນີ້ແຫຼະ ຕາມທາງສາຍນີ້ແຫຼະ ເປັນຈຸ່ມເປັນຈຸ່ມໄປ ແຕ່ລະຫຼັງຄາເຮືອນລົດກໍໄດ້. ຄັກ ສອງຜົວເມຍເດ້ເນາະ ບໍ່ ສາຍສອງຜົວເມຍເນາະ. ແມ່ນ ສອງຜົວເມຍ ມາແຕ່ກະປາຍຫວຽດນາມ. ແງະແລະສອດສະລໍເນາະ. ໂອ້ ຖືວ່າຮູດເຂົ້າໄຮ່ລຽບຮ້ອຍແລ້ວ ແລ້ວແລ້ວ. ເຂົາເຈົ້າຖືແນວພັນເຂົ້າ ເຂົ້າດໍແຖວນີ້. ບາງພື້ນທີ່ກໍຍັງ ຍັງຮູດຢູ່. ທະຫານລຽບກັນຢູ່ ສອງໂຕຍາດກັນກິນຫ້ຳ. ລຽບກັນແລ້ວ. ເອົາໄດ໋ ອັນກັບເດ້. ຕະໂປຕະຈາລຶກ ພຸ້ນ ສອງສະ ສອງຄົນລະຄົກເລີຍ ຄົນລະເຮືອນໄດ໋ນີ້ເນາະ ແມ່ນບໍ່? ແມ່ນ. ແມ່ຜູ້ນີ້ໜ້າຈະເປັນເຮືອນຫຼັງພຸ້ນ. ຜູ້ບາງຄົນນີ້ມີຄົກກໍຕ້ອງໄດ້ມາຕຳຢູ່ເຮືອນໝູ່. ແມ່ເຖົ້າ. ແມ່ເຖົ້າບໍ? ອັນນີ້ຄືວິຖີຊີວິດທີ່ແທ້ຈິງ ທີ່ທີມງານຊຸມເຮົາມານຳສະເໜີໃຫ້ພໍ່ແມ່ພີ່ນ້ອງເຮົາໄດ້ຮັບຊົມມື້ນີ້ ໂດຍສະເພາະຄືບ້ານລະວິງລະເວີນະ ເປັນບ້ານທີ່ມີໄຟຟ້າໃຊ້ ແລ້ວກໍມີສັນຍານໂທລະສັບ ມີໂລກອິນເຕີເນັດ ສື່ສານກັບໂລກພາຍນອກບໍ່ໄດ້. ໂທຫາຢູ່ບໍ່ເຂົ້າໃຈອະ? ຮະ? ບໍ່ເຂົ້າໃຈ ໂທມາຫຼິ້ນຢູ່ບໍ່? ອໍ ນີ້ວ່າໂທໄປເລີຍຢູ່ບໍ່ທາງນີ້? ໂທແທ້. ປະແຫຼະ ອິດປະແຫຼະ ອິດອາດສະພອນ. ໂອ້ ບ້ານໂພໄຊເດ້. ເມືອ ເອົາຜົວຢູ່ເມືອງອາດສະພອນພຸ້ນ. ເອົາຜົວໄກເນາະ ໄປເອົາຜົວຜູ້ໄທ. ຄຳວ່າອາດສະພອນນີ້ສ່ວນຫຼາຍເປັນເຜົ່າຜູ້ໄທ. ເດ້ ເຈົ້າຕ້ອງໄດ້ເປັ່ງພະລັງລົມອອກມາ ສີດອອກມາໄດ໋. ແຖວນີ້ນີ້ບອກເລີຍວ່າເສັ້ນທາງນີ້ສຸດຄາບ້ານນີ້ແຫຼະ ໄປຕໍ່ບໍ່ໄດ້. ສຸດຄາບ້ານນີ້ແຫຼະ ໄປຕໍ່ກໍເປັນປ່າເປັນດົງທີ່ເຊື່ອມໂຍງກັບເຂດປ່າສະຫງວນລະວິງລະເວີນພຸ້ນ. ຊາວບ້ານທຳມາຫາກິນໄດ້ແຕ່ຂອງແຖວຂອບເຂດຫ້ວຍນ້ອຍ ແຖວແຄມບ້ານນີ້ແຫຼະ. ໂອ້ ໄປເອົາເສົາອາທິດເຮົານະ. ນີ້ ເຮືອນຫຼັງນັ້ນກໍມີອີກຄອບຄົວໜຶ່ງຢູ່ຫັ້ນ. ໂອ້ ຢູ່ກັນແບບງຽບໆເລີຍ. ບັນຍາກາດຍາມເຊົ້າໆ ທຸກຄົນນີ້ ບັນຍາກາດມັນຈະງຽບເຫງົາຈັ່ງຊີ້ແຫຼະ. ແຕ່ລະຄົນນີ້ກະ ຖ້າວ່າຈະໄປຫຼິ້ນໄປລົມໄປແອ່ນນຳກັນ ກໍຕ້ອງໄດ້ຍ່າງໄປຫາດຽວ ເອີ້ນໃສ່ກັນບໍ່ໄດ້ຍິນ. ຫຼືວ່າຍາດຕິພີ່ນ້ອງທີ່ວ່າຢູ່ບ້ານໄກ ຈະມາຢ້ຽມຢາມຖາມຂ່າວ ຕ້ອງໄດ້ຂີ່ລົດມາ ເດີນທາງມາຢ່າງດຽວນະ ໂທຖາມກັນບໍ່ໄດ້ແຖວນີ້ ຫົນທາງມັນໄກ. ໂອ້ ສຽງຝົນດັງອູກມາແລ້ວທຸກຄົນນະ. ໂອ້ ອັນນີ້ຄືສຽງຝົນໃນຍາມເຊົ້າ ເຕັມໄປດ້ວຍປ່າກ້ວຍປ່າ ຊາວບ້ານກະຫາຢູ່ຫາກິນແຖວນີ້ແຫຼະ. ນີ້ ສຽງຝົນມາເດ້. ອັນນີ້ຈະເປັນເລົ້າເຂົ້າເຂົາເດ້ ເຂົ້າເຂົາເຈົ້ານີ້ໄດ້ຫຼາຍເດ້ແຖວນີ້. ຜູ້ບາງຄົນກໍຮອດ 100 ກະສອບ ຜູ້ບາງຄົນກໍ 50 80 ອີງຕາມແຕ່ລະເນື້ອທີ່ກວ້າງຂວາງຂອງໄຮ່ແຕ່ລະຄົນ. ອຸ້ມລູກໃຜລູກມັນເນາະ. ໜາວເດ້. ລຽບຮ້ອຍແລ້ວນີ້ ຫຼັງຈາກຟັດແລ້ວນີ້ກໍສຳເລັດ ເປັນເຂົ້າສານລຽບຮ້ອຍ ໝາໄວ້ກິນມື້ແລງເລີຍເດ້ນີ້. ເອົາໂລດ ເອົາ ຖຶໂລດ ຖຶ ອາຈານທອງສີຫັ້ນ. ອາຈໍນີ້ຄືໝາ ມັນຈະເລກິນຫ້ຳ ໜ້າຈະເລິກ ທັງໝາທັງໝູເນາະ ກິນເລິກເນາະ ເອີ ທັງໝາທັງໝູ ໄກ່ກໍກິນ ໄກ່ກໍແຊວໆຢູ່ ສຸດຍອດບັນຍາກາດຢູ່ທີ່ຊົນນະບົດ. ຖ້າເຮົາມີມາເບິ່ງນີ້ ເຮົາຈະບໍ່ໄດ້ເຫັນ. ຖ້າຜູ້ໃດຢາກມາສຳຜັດດ້ວຍຕົວເອງກໍມາໄດ້ທຸກຄົນເອີຍ. ແຕ່ວ່າເສັ້ນທາງມາແຖວນີ້ ບອກເລີຍວ່າມັນໂຫດ ເຫັນບໍ່? ແຖວໆເຮືອນແຖວນີ້ ຕອນນີ້ມັນຍັງເປີ້ນເບິດ ເຕັມໄປແຕ່ຂີ້ຕົມ. ສຽງເປັດສຽງໄກ່ຂັນແຊວໆຢູ່ນະ. ບ້ານນີ້ເປັນບ້ານລຶກລັບ ບ້ານທີ່ຫ່າງໄກສອກຫຼີກ ກໍເລີຍພະຍາດສັດປີກບໍ ພະຍາດໝູ ພະຍາດອະຫິວາ ໄປສັງຕ່າງໆ ມາມີຮອດມີເຖິງ ເພາະວ່າເຂົາເຈົ້າບໍ່ໄດ້ນຳຊີ້ນອອກມາແຕ່ນອກນະ ເຂົາເຈົ້າຫາເຄື່ອງປ່າຂອງດົງມາກິນແຖວນີ້ແຫຼະ. ໃນເມື່ອກ່ອນ ຕົວນັ້ນກໍເປັນເຮືອນນະ ແຕ່ດຽວນີ້ມັນມ້າງ ມັນຜຸພັງໄປຕາມກັບການເວລາ ແລ້ວເຂົາເຈົ້າກໍໄປເຮັດເຮືອນຫຼັງໃໝ່ທຸກຄົນນະ. ຜູ້ບາງຄົນກໍແຕ່ງງານໃໝ່ ແລ້ວກໍສ້າງເຮືອນຫໍຫຼັງໃໝ່ຄືຫຼັງນີ້ແຫຼະ. ນີ້ ຢູ່ນີ້ມີຢູ່ສາມຫຼັງຄາເຮືອນເນາະ ຢູ່ນີ້ເນາະ ແມ່ນບໍ່ເຮີ້ຍ? ສາມຫຼັງຄາ ໜຶ່ງ ສອງ ຫຼັງນີ້ ແລ້ວກໍສາມ ທາງຫຼັງນີ້ ເຮືອນຫຼັງແປດຫຼັງນີ້. ເອົາ ອັນນີ້ຄືພື້ນຖານການດຳລົງຊີວິດຂອງພີ່ນ້ອງຊາວເຜົ່າບຣູເຮົາ ໂດຍສະເພາະກັບເຜົ່າຕີ ທີ່ດຳລົງຊີວິດ ແລະກະຕັ້ງຖິ່ນຖານພູມລຳເນົາຢູ່ເຂດພູດອຍ ເຂດປ່າສະຫງວນລະວິງລະເວີນ ທຸກຄົນເອີຍ. ເອົາ ອັນນີ້ຄືເລື່ອງເລົ່າໃນຍາມເຊົ້າໆມື້ນີ້ນະ ພວກເຮົາມາຢ້ຽມຢາມຖາມຂ່າວພໍ່ແມ່ພີ່ນ້ອງ ມາເບິ່ງການດຳລົງຊີວິດທີ່ຢູ່ໃນຍາມເຊົ້າໆ ຢູ່ທີ່ບ້ານລະວິງລະເວີນ. ຄຸ້ມນີ້ເປັນອີກຄຸ້ມໜຶ່ງ ພຽງແຕ່ສາມຫຼັງຄາເຮືອນເທົ່ານັ້ນທຸກຄົນເອີຍ ທີ່ຫ່າງຈາກໂຮງຮຽນມາກໍປະມານ 500 ແມັດສ່ຳນີ້ແຫຼະ. ກໍມີເຄີມີໄກ່ ທຸກຄົນທີ່ເຮົາມາບ້ານລະວິງລະເວີນຍາມນີ້ນີ້ ຈະພົບພໍ້ຄວາມໜາວໄດ໋. ສະນັ້ນ ຖ້າວ່າຈະມານອນນີ້ ຕ້ອງໄດ້ກຽມເອົາຜ້າຫົ່ມນະ ເຄື່ອງນຸ່ງຂອງຖືທີ່ອົບອຸ່ນ ເຮັດໃຫ້ຮ່າງກາຍເຮົາອົບອຸ່ນລະ. ນອນຍາມກາງຄືນມັນໜາວໆໄດ໋ ກໍເຊື່ອວ່າເຂົາເຈົ້າຢູ່ໃນເຮືອນເຂົາເຈົ້າເອງນີ້ແຮ່ງເຕັກໜາວ ເຂົາເຈົ້າຕ້ອງໄດ້ດັງໄຟຕະຫຼອດເລີຍ. ສຳລັບວິດີໂອຍາມເຊົ້າມື້ນີ້ ຄລິບນີ້ຂໍໂຈະຢູ່ທີ່ບ້ານສາມຫຼັງຄາເຮືອນໂຕນີ້ກ່ອນທຸກຄົນນະ ເພາະວ່າຝົນກໍຕົກແດ່ ແລ້ວກໍວິຖີຊີວິດຊາວບ້ານກໍຍັງຕຳເຂົ້າຢູ່ ຕື່ນມື້ເຊົ້າມາເຂົາເຈົ້າຕ້ອງໄດ້ຕຳ ເພາະວ່າການດຳລົງຊີວິດ ການໃຊ້ຊີວິດຢູ່ໃນຄົວເຮືອນ ມັນມີເຄື່ອງກົນຈັກຕ່າງໆ ມີວັດຖຸອຸປະກອນທີ່ຊ່ອຍແຮງໄດ້ ສະນັ້ນເຂົາເຈົ້າຕ້ອງໄດ້ຕຳເອົາ. ໄຟຟ້າກໍມີຮູ້ວ່າປີເລີ ເພື່ອຊິມາຮອດເຂດນີ້ ສັນຍານໂທລະສັບແຮ່ງໄກທຸກຄົນເອີຍ ໄຟຟ້າມາກ່ອນ ສັນຍານອິນເຕີເນັດຈັ່ງມີ. ສ່ວນຫຼາຍເຂົາເຈົ້າໄປຫຼິ້ນໂທລະສັບຢູ່ພູປູ້ນ ທາງຫຼັງບ່ອນຄວັນຕວດໆພຸ້ນແຫຼະ ຢູ່ຫັ້ນມີສັນຍານອິນເຕີເນັດມາຈາກຫວຽດນາມ ສັນຍານເວດເທວທຸກຄົນເອີຍ. ຊາວບ້ານໄວລຸ້ນແຊໆສາວໆ ເຂົາເຈົ້າກໍຍ່າງໄປພຸ້ນໃນຍາມຄ່ຳມືດ ໃນຍາມຕອນແລງໆ ເຂົາເຈົ້າຈະໄປຫຼິ້ນໂທລະສັບ ໄປເບິ່ງໂລກໂຊຊຽວນະ ກໍໄດ້ເບິ່ງຢູ່ສະເພາະໃນເກນໄວລຸ້ນ. ຖ້າວ່າຜູ້ເຖົ້ານີ້ກໍຕ້ອງໄດ້ຢູ່ເຮືອນ ເວົ້າໄດ້ກໍຄືຕັດຂາດຈາກໂລກພາຍນອກ ສື່ສານກັບໂລກພາຍນອກບໍ່ໄດ້ນະ ສະເພາະເກນຜູ້ເຖົ້ານະ. ອັນນີ້ຄືໝູ່ບ້ານລຶກລັບຢູ່ໃນ ສປປ ລາວເຮົາ ເປັນບ້ານໜຶ່ງທີ່ວ່າເຂດຫ່າງໄກສອກຫຼີກຂອງແຂວງສະຫວັນນະເຂດ ນັ້ນກໍຄືບ້ານລະວິງລະເວີນ ເມືອງເຊໂປນ ແຂວງສະຫວັນນະເຂດ. ເອົາ ພົບກັນໃໝ່ໃນວິດີໂອຕໍ່ໄປ. ສຳລັບວິດີໂອນີ້ຂໍກ່າວຄຳວ່າ ສະບາຍດີ.